ສະບາຍດີທຸກຄົນ, ມື້ນີ້ພາມາຫຼ່ຽມຂອບພະ ເປັນຫຼຽນພະອາຈານຊາຄຳແດງເດີ. ຂັ້ນຕອນທຳອິດຄືການປີ້ງແກ່ນກາງລັອກພະ. ນີ້ກໍປີ້ງໆໆໃຫ້ແຜ່ນອາຄຣິລິກມັນນິ້ມໆໜ້ອຍໜຶ່ງ, ເຮົາກໍເອົາເຂົ້າມາລັອກອົງພະໄວ້ເລີຍ ແລ້ວກໍກິບໜີບໄວ້ເທິງລຸ່ມຂ້າງສອງເບື້ອງ ເພື່ອບໍ່ໃຫ້ແກ່ນມັນຄົດມັນງໍ ເວລາເດີນນ້ຳຢາຈັ່ງສະບາຍ. ຫຼັງຈາກແກ່ນມັນເຢັນແລ້ວ ເຮົາກະເປົ່າໆໆ ປ້ຳຝາໜ້າຝາຫຼັງ. ຂັ້ນຕອນປ້ຳຝາລືມຖ່າຍ, ດຽວມື້ໜ້າມາຖ່າຍໃຫ້ເບິ່ງ. ຫຼຽນມົນໃສ່ຂອບຄຳອິດຕາລີເດີ ຫຼຽນອົງນີ້. ງານດ່ວນໆ ລູກຄ້າຢາກໄດ້ໄວ. ນີ້ ຫຼັງຈາກແນມັນຕົງແລ້ວ ເຮົາກະມາເດີນນ້ຳຢາເລີຍ. ນ້ຳຢາປະສານອາຄຣິລິກເດີ ໂຕນີ້ບໍ່ແມ່ນກາວກາຊ້າງເດ້, ໃສ່ຂວດກາວຊື່ໆ. ໜີບເທິງໜີບລຸ່ມ ໜີບທຸກເບື້ອງເລີຍທີ່ເດີນນ້ຳຢາໄປ ເພື່ອວ່າບໍ່ໃຫ້ເກີດຟອງອາກາດ. ນີ້ ໜີບໆ ແລ້ວ ຫຼັງຈາກນ້ຳຢາປະສານອາຄຣິລິກເສັດທີ່ຮຽບຮ້ອຍ ກໍເຂົ້າໄປເຄື່ອງເລເຊີຕັດສ່ວນເກີນອອກໄວ້ຂ້າງນີ້ ແລ້ວກໍມາເຄາະຝາຫຼັງເຂົ້າ ສົ່ງງານໄດ້ເປັນທີ່ຮຽບຮ້ອຍ. ໃຜຕ້ອງການຫຼ່ຽມຂອບພະ ຫຼືວ່າຢາກໄດ້ຂອບງາມໆ ສອບຖາມໄດ້ເດີລູກຄ້າ, ເບີໂທຂ້າງເທິງເລີຍ ຫຼືວ່າເຂົ້າມາຫາໜ້າຮ້ານໄດ້.